ສຳລັບຂໍ້ນີ້ຈະເປັນຢູ່ໃນຂໍ້ທີ 1 ບົດທີ 4 ຊັ້ນ ມ.5. ຂໍ້ທີ 1 ນີ້ເຂົາບອກວ່າ ຈານໝູນໃບໜຶ່ງມີລັດສະໝີ 10 ຊັງຕີແມັດ ປິ່ນອ້ອມເກນຕັ້ງສາກກັບຈານຢູ່ຈຸດໃຈກາງດ້ວຍຄວາມໄວສະເໝີ. ແຕ່ລະຮອບໃຊ້ເວລາແມ່ນ 0.2 ວິນາທີ. ຈົ່ງຄິດໄລ່ຄວາມໄວຊື່ຂອງຈຸດໜຶ່ງຢູ່ໃນຂອບຈານ. ຢູ່ໃນຂໍ້ນີ້ແມ່ນ ກໍໃຫ້ວ່າ ອັນນີ້ເປັນຈານໝູນປິ່ນອ້ອມເກນ, ອັນນີ້ເປັນລັດສະໝີ, ລັດສະໝີຂອງມັນເທົ່າກັບ 10 ຊັງຕີແມັດ. ອັນນີ້ກໍຄື R ນີ້ເທົ່າກັບ 10 ຊັງຕີແມັດ ເທົ່າກັບ 10 ກຳລັງລົບ 1 ແມັດ ຫຼື ເທົ່າກັບ 0.1 ແມັດ. ແຕ່ລະຮອບໃຊ້ເວລາກໍຄື ແຕ່ລະຮອບໃຊ້ເວລາ 0.2 ວິ ສະແດງວ່າ 0.2 ວິນີ້ແມ່ນເວລາຮອບປ່ຽນ. ເຂົາບອກວ່າຈົ່ງຄິດໄລ່ຄວາມໄວຊື່ ສະແດງວ່າເຂົາໃຫ້ຄວາມໄວຊື່ນີ້ເທົ່າກັບເທົ່າໃດ? ຢູ່ໃນນີ້ເຮົາກໍມີສູດງ່າຍໆ ສູດພົວພັນກ່ຽວກັບຄວາມໄວຊື່ ແລະ ຄວາມໄວໝູນກໍມີສູດດຽວ ກໍຄື ຈາກຄວາມໄວຊື່ນີ້ເທົ່າກັບລັດສະໝີຄູນໃຫ້ຄວາມໄວໝູນ. ຄວາມໄວໝູນນີ້ເທົ່າກັບ 2 ປີສ່ວນໃຫ້ເວລາຮອບວຽນ. ເຮົາຈະໄດ້ວ່າຄວາມໄວນີ້ເທົ່າກັບ R ຄູນໃຫ້ 2 ປີສ່ວນໃຫ້ T. V ຂອງເຮົາຈະເທົ່າກັບ R ເທົ່າກັບເທົ່າໃດ? 0.1 ຄູນໃຫ້ 2 ຄູນໃຫ້ 3.14 ຫານໃຫ້ 0.2 ວິ. ອັນນີ້ 0.1 ຄູນໃຫ້ 2 ຈະເປັນຢູ່ 0.2, 0.2 ຫານ 0.2 ຈະເທົ່າກັບ 3.14 ແມັດຕໍ່ວິນາທີ. ອັນນີ້ຈະເປັນຢູ່ໃນຂໍ້ທີ 1 ຂອງບົດທີ 4. ສຳລັບຂໍ້ນີ້ຈະເປັນຂໍ້ທີ 2. ຂໍ້ທີ 2 ເຂົາບອກວ່າ ກ້ອງລົດຄັນໜຶ່ງມີລັດສະໝີ 30 ຊັງຕີແມັດ ໃນແຕ່ລະວິນາທີປິ່ນໄດ້ 10 ຮອບ. ອັນນີ້ເຂົາຈະບອກໃຫ້ຮູ້ວ່າ ກ້ອງລົດອັນໜຶ່ງມີລັດສະໝີເທົ່າກັບ 30 ຊັງຕີແມັດ ຫຼື ເທົ່າກັບ 3 ຄູນ 10 ກຳລັງລົບ 1 ແມັດ. ເຂົາບອກວ່າໃນແຕ່ລະວິນາທີປິ່ນໄດ້ 10 ຮອບ ສະແດງວ່າຮອບຕໍ່ວິກໍຄືຄວາມຖີ່ ກໍຄືຄວາມຖີ່ເທົ່າກັບ 10 ຮອບຕໍ່ວິນາທີ ຫຼື ເທົ່າກັບ 10 ເຮີດ. ອັນນີ້ເປັນຢູ່ໃນຄວາມຖີ່. ເຂົາບອກວ່າ ຈົ່ງຄິດໄລ່ຄວາມໄວຊື່ຂອງລົດ ໃຫ້ຮູ້ວ່າເວລາກ້ອງລົດປິ່ນມັນບໍ່ຕະຫຼຸດເຖິງເສັ້ນທາງ. ສະແດງວ່າເຂົາໃຫ້ຮູ້ຊອກຫາຄວາມໄວຊື່ນີ້ເທົ່າກັບເທົ່າໃດ. ອັນນີ້ກໍຄືກັບຂໍ້ 1 ແຕ່ຕ່າງຈາກຕົວໜຶ່ງໜ້ອຍໜຶ່ງ. ຈາກນີ້ກໍຄືເກົ່າ ສູດແມ່ນ V ເທົ່າກັບລັດສະໝີຄູນໃຫ້ຄວາມໄວໝູນ, ແຕ່ກໍລະນີນີ້ຄວາມໄວໝູນຈະຢູ່ໃນຮູບແບບຄວາມຖີ່ ກໍຄື 2 ປີ F ນັ້ນເອງ. ເຮົາຈະໄດ້ວ່າຄວາມໄວຂອງເຮົາເທົ່າກັບ R ຄູນໃຫ້ 2 ປີຄູນໃຫ້ F. ຢູ່ໃນນີ້ເຮົາກໍສາມາດແທນຄ່າ ກໍຄືລັດສະໝີເທົ່າກັບ 3 ຄູນ 10 ກຳລັງລົບ 1 ຄູນໃຫ້ 2 ຄູນໃຫ້ 3.14 ຄວາມຖີ່ກໍຄື 10 ຮອບຕໍ່ວິ ກໍຄືຄູນໃຫ້ 10. ອັນນີ້ກຳລັງໜຶ່ງຕັດກັນ 2 3 6 6 4 4 24 ຈື່ໄວ້ 2 6 1 6 8 6 38 ແມັດຕໍ່ວິ. ອັນນີ້ເປັນຄຳຕອບຢູ່ໃນຂໍ້ທີ 2 ຫວັງວ່າທຸກຄົນຄົງຈະເຂົ້າໃຈດີ. ສຳລັບຂໍ້ທີ 3 ເຂົາບອກວ່າ ໂມງຕັ້ງໂຕະໜ່ວຍໜຶ່ງມີເຂັມສັ້ນ ເຂັມຊີ້ບອກໂມງຍາວ 3 ຊັງຕີແມັດ ແລະ ເຂັມຍາວ ເຂັມຊີ້ບອກນາທີ ຍາວ 4 ຊັງຕີແມັດ. ຈົ່ງປຽບທຽບຄວາມໄວໝູນ ແລະ ຄວາມໄວຊື່ຂອງປາຍເຂັມທັງສອງ. ຢູ່ໃນນີ້ຈະບໍ່ໄດ້ຍາກ. ສົມມຸດອັນນີ້ເປັນໂມງຕັ້ງໂຕະຂອງເຮົາ. ຢູ່ໃນນີ້ພວກນ້ອງຈະເຫັນວ່າ ອັນນີ້ເປັນຢູ່ 12 ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນີ້ ເຈັດ ແປດ 9 10 ອັນນີ້ຈະເປັນຢູ່ 11. ອັນນີ້ເປັນເຂັມ ເຂັມຍາວນີ້ເປັນເຂັມບອກນາທີ ເຂັມສັ້ນນີ້ເປັນເຂັມບອກຊົ່ວໂມງ. ເຂົາໃຫ້ວ່າ R ຂອງ R ນາທີ ນາທີຈະເທົ່າກັບ 4 ຊັງຕີແມັດ ແຕ່ຄວາມຍາວຂອງ R ຊົ່ວໂມງເທົ່າກັບ 3 ຊັງຕີແມັດ. ຢູ່ໃນນີ້ ເຂັມໂຕນີ້ຈະຍາວ 3 ຊັງຕີ ແຕ່ເຂັມໂຕບອກນາທີຈະຍາວ 4 ຊັງຕີແມັດ. ເຮົາມາສັງເກດເຫັນວ່າ ຖ້າເຂັມຊົ່ວໂມງປິ່ນໄດ້ໜຶ່ງຮອບ ກໍຄືເວລາຮອບວຽນທີ່ຊົ່ວໂມງໜຶ່ງຮອບ ຈະຕ້ອງໃຊ້ເວລາຢູ່ 12 ຊົ່ວໂມງ, ແຕ່ເຂັມນາທີປິ່ນໄດ້ໜຶ່ງຮອບ ຫາກໍໃຊ້ພຽງແຕ່ 60 ວິນາທີ ກໍຄືເທົ່າກັບ T ນາທີນີ້ຈະເທົ່າກັບຢູ່ 1 ຊົ່ວໂມງເທົ່ານັ້ນ. ຢູ່ໃນນີ້ເຂົາບອກວ່າ ຈົ່ງປຽບທຽບຄວາມໄວມຸມ ແລະ ຄວາມໄວຊື່ຂອງປາຍເຂັມທັງສອງ. ສະແດງວ່າເຮົາຈະໄດ້ວ່າ ອັນນີ້ຄວາມໄວມຸມສ່ວນໃຫ້ຄວາມໄວມຸມ ຄວາມໄວມຸມໂຕຊົ່ວໂມງສ່ວນໃຫ້ຄວາມໄວມຸມໂຕນາທີ ອັນນີ້ຈະເປັນນາທີ. ຢູ່ໃນນີ້ເຮົາຈະໄດ້ວ່າຄວາມໄວມຸມໂຕເປັນຊົ່ວໂມງຈະເທົ່າກັບເທົ່າໃດ? ກໍຄືເວລາຮອບວຽນກໍຄື 2 ປີສ່ວນໃຫ້ T T ອັນນີ້ຈະເປັນ T ຊົ່ວໂມງສ່ວນໃຫ້ 2 ປີສ່ວນໃຫ້ T ອັນນີ້ຈະເປັນ T ນາທີ ຫຼື ມິນິດ. ເຮົາຈະໄດ້ວ່າ T ໂຕນີ້ຄາດການຈະໄດ້ເທົ່າກັບວ່າ T ຊົ່ວໂມງເທົ່າກັບ 12 ຊົ່ວໂມງຕໍ່ໜຶ່ງຮອບ, ແຕ່ T ນາທີຈະພຽງໄດ້ແຕ່ໜຶ່ງຮອບ, ສະແດງວ່າເທົ່າກັບ 12. ຕໍ່ໄປຈະມາປຽບທຽບກ່ຽວກັບວ່າຄວາມໄວຊື່ເປັນແບບໃດ. ສົມມຸດອັນນີ້ເປັນຄວາມໄວຊື່ເຂັມຂອງຊົ່ວໂມງຕໍ່ກັບຄວາມໄວຊື່ນາທີ. ຄວາມໄວຊື່ຂອງເຮົາມີສູດກໍຄື ໂອເມກາຂອງຊົ່ວໂມງຄູນໃຫ້ລັດສະໝີ, ໂຕນີ້ຕ້ອງເປັນລັດສະໝີໂຕທີ່ຊົ່ວໂມງ ແລະ ໂຕນີ້ເປັນໂຕນາທີ ຄູນໃຫ້ລັດສະໝີໂຕນາທີຄືກັນ. ເຮົາຈະເທົ່າວ່າອັນນີ້ຄວາມໄວມຸມໂຕທີໜຶ່ງຈະເທົ່າກັບ 2 ປີສ່ວນໃຫ້ T ຊົ່ວໂມງສ່ວນໃຫ້ 2 ປີສ່ວນໃຫ້ ອັນນີ້ຄູນໃຫ້ R ຊົ່ວໂມງ T ອັນນີ້ ໂຕນີ້ຈະ T ນາທີ T ນາທີ ຄູນໃຫ້ R ນາທີ. ທີນີ້ກໍຄືການ ໂຕນີ້ຄາດການ ສະແດງວ່າເຮົາຈະໄດ້ຢູ່ 12 ອັນນີ້ຈະເທົ່າກັບ 12 ຄູນໃຫ້ R ຊົ່ວໂມງເທົ່າກັບເທົ່າໃດ? R ຊົ່ວໂມງຕ້ອງເທົ່າກັບ 3 3 ແມັດແຕກ ບໍ່ແຕກເອົາ 3 ເລີຍ ສ່ວນໃຫ້ໂຕນີ້ເທົ່າກັບ 1 ອັນນີ້ເທົ່າກັບ 4 ສະແດງວ່າ 12 ຫານໃຫ້ 4 ໄດ້ຢູ່ຍັງເຫຼືອ 3 ສະແດງວ່າ 3 3 ຍັງເຫຼືອ 9. ນີ້ຄືການປຽບທຽບຄວາມໄວຊື່ໃນປາຍເຂັມຂອງເຂັມນາທີ ແລະ ເຂັມຊົ່ວໂມງ ຈະອອກຢູ່ 9.